ຮໂລ ກາບສະບາຍດີ ແລະ ສະຫວັດດີພີ່ນ້ອງ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂອເນາະ. ມື້ນີ້ມາກະຊິເປັນບັນຍາກາດແບບທົ່ງໄຮ່ທົ່ງນາເນາະ, ກຳລັງມືດເນາະພີ່ນ້ອງ, 5 ໂມງປາຍ 6 ໂມງ. ຝົນຕົກດີດີພີ່ນ້ອງເອີຍ, ຊ່ວງນີ້ຝົນຕົກດີແຮງ, ທາງກະຈົນອັນບໍ່ມີສິດແຫ້ງເນາະ, ປຽກຢູ່ເບິດມື້ເນາະ. ເບິ່ງສະພາບຖະໜົນຫົນທາງ, ທາງພັດເປັນທາງແດງ, ບັດທີນີ້ພັດຝົນພັດຕົກບໍ່ຢຸດບໍ່ເຊົາ. ຢູ່ບ້ານບ່າວໂອນີ້ຝົນຕົກໜ້າຊິເກືອບອາທິດໄດ້ແລ້ວພີ່ນ້ອງ. ອັນນີ້ຫາກະຢຸດຕົກໄປຫວ່າງບໍ່ພໍ 10 ນາທີ, ຈັກໜ້ອຍກະຕົກລິນອີກ ແລ້ວກະເຊົາ, ເຊົາແລ້ວກະຕົກໃໝ່. ເບິ່ງນ້ຳໄຫຼນີ້ໄຫຼບໍ່ເຊົາເລີຍ. ເບິ່ງທາງເຂົ້າເຮືອນກະຈົນເປື້ອນເບິດ. ຖ້າໃຫ້ເຂົາເຈົ້າມາຖົມດິນກະຍັງບໍ່ໄດ້ມາຖົມຈັກເທື່ອເນາະ, ແບບໃຫ້ເຂົາເຈົ້າເອົາດິນແບບນີ້ມາສົ່ງນະພີ່ນ້ອງ, ແລ້ວໃຫ້ເພິ່ນໄຖຂຶ້ນໄປໃນດິນນະ ໃນອັນໂຕເຮືອນນະ, ເພາະວ່າຕິດຝົນ ຍັງບໍ່ມີໃຜແກ່ມາໃຫ້ເນາະ. ໂອ້ ເບິ່ງ ຄວາມວ່າຝົນຕົກຫຼາຍພີ່ນ້ອງ. ນ້ຳອັ່ງເລີຍ. ມາເບິ່ງທາງນີ້ ລ້ຽງປາໄດ້ແຫຼະ. ບ່າວໂອເອົາຄລິບລົງຕິກຕັອກເນາະ, ຫຼາຍໆຄົນກໍວ່າ ໂອ້ ພໍດີເລີຍລ້ຽງກົບ ພໍດີເລີຍລ້ຽງປາ. ເພິ່ນບໍ່ເຂົ້າໃຈເຮົາເລີຍວ່າເຮົາຊິເຮັດເຮືອນ. ພຸ້ນນະ ນ້ຳຫຼາຍແຮງ. ຖ້າຕົກອີກຈັກ 3-4 ມື້ ຢ້ານເຕັມຢູ່ນີ້. ແຕ່ກໍຄືຊິມີທາງອອກຢູ່, ເພິ່ນກໍໄຫຼລິດໆໆອອກ. ເບິ່ງແຕ່ລະຫ້ອງ ເຕັມເບິດເລີຍ. ຫ້ອງນີ້ພັດເປັນສີເນາະ, ຫ້ອງນີ້ພັດເປັນສີຂຸ້ນໆ, ສີຕ່າງກັນແຕ່ລະຫ້ອງ. ທາງຫຼັງນີ້ພັດບໍ່ມີພີ່ນ້ອງເອີຍ. ທາງຫຼັງນີ້ກໍບໍ່ມີ. ເພື່ອຊິໄດ້ເຮືອນຫຼັງໜຶ່ງບໍ່ແມ່ນງ່າຍເນາະ, ເບິດໄປຫຼາຍເຕີບແລ້ວເດ້ພີ່ນ້ອງນີ້, ເບິດໄປປະມານ 200,000 ບາດແລ້ວ. ສ່ຳໆເຫັນນີ້ນະ, ສ່ຳພີ່ນ້ອງເຫັນນີ້, ສະເພາະຊື້ເຫຼັກນີ້ກໍ 4-5 ໝື່ນບາດແລ້ວເນາະ. ຄ່າຊ່າງ ບັດນີ້ຄ່າຊ່າງຕັດຫຼັງຄານີ້ກໍ 27,000. ແຕ່ວ່າຊ່າງມາບໍ່ໄດ້ເນາະ, ຕິດຝົນ ເພິ່ນມາຈອດບໍ່ໄດ້ ຢ້ານໄຟຊັອດເພິ່ນວ່າ. ແລ້ວກະຄ່າຊ່າງເຮັດຫ້ອງນ້ຳຫ້ອງຄົວ, ໂຕນີ້ຈະເປັນຫ້ອງຄົວເນາະ, ແລ້ວກະຈະເປັນຫ້ອງນ້ຳໂຕນີ້, ໃຫ້ຊ່າງເຮັດຫ້ອງນ້ຳໃຫ້ຫ້າຫ້ອງທັງເບິດ. ຄ່າຊ່າງ 30,000 ເນາະ, 30,000 ບາດ. ແຖວບ້ານບ່າວໂອນີ້ ຄ່າຊ່າງເພິ່ນຈະໄລ່ເປັນເງິນບາດເນາະ, ໄລ່ເປັນເງິນບາດ. ຕັ້ງເສົານີ້ກໍຕົ້ນລະ 1,200 ບາດເນາະ, ຕັ້ງເສົາແລ້ວກໍກໍ່ຝາຊາວເທຄານທັບນີ້ນະ, ຕົ້ນລະ 1,200 ບາດ. ບ່າວໂອຕັ້ງໄປຢູ່ຕອນແລກຢູ່ 16 ຕົ້ນກະ 19,200 ບາດ, ແລ້ວກໍມາຕັ້ງເສົາເຫຼັກນຳຫຼັງອີກເນາະ, ເພິ່ນກໍໄລ່ເປັນເງິນກີບ ບາດນີ້ຕົ້ນລະ 500,000 ປະມານນີ້ເດ້. ຊ່າງເພິ່ນສານອັນ ຈັກເພິ່ນເອີ້ນຫຍັງບຸ ບ່າວໂອກໍບໍ່ຮູ້. ອັນສານນີ້ໄວ້ໄດ້ເທົ່ານີ້, ຝົນຕົກມື້ໃດກໍຝົນຕົກ ຝົນຕົກ. ທັງສອງທີມງານເນາະ ເພິ່ນກໍບໍ່ໄດ້ມາ, ທັງຊ່າງຕັດຫຼັງຄາ ແລ້ວກໍຊ່າງເຮັດຫ້ອງນ້ຳບໍ່ໄດ້ມາເລີຍ. ດຽວຊິພາໄປເບິ່ງນ້ອງຊາຍໜຶ້ງເຂົ້າ. ເກັບອອມ ສ່ວນຊິໄດ້ສ່ຳນີ້ບໍ່ແມ່ນງ່າຍພີ່ນ້ອງເອີຍ. ເພື່ອຊິແລ້ວ ອີກ 2 ປີຄືຊິແລ້ວຢູ່, ຫາເງິນໄປນຳກ່ອນ. ໄດ້ແລ້ວບໍ່ເຂົ້າຫຳ? ກຳລັງຊິກ ກຳລັງຊິກ. ໜຶ້ງເຂົ້າ. ຢູ່ນຳບ້ານນອກຄອກນາເນາະພີ່ນ້ອງ. ນອນຍາມມື້ຄືນກັບປາບ່ອນໂດດດາດ ໂດດດາດ ໂດດດາດນຳມື້ນີ້. ຄັນຊັ້ນຈັກໜ່ອຍເອົາຂຶ້ນໄປສົ່ງອ້າຍເດີຫຳ. ຢູ່ເຮືອນຄົນລະຫຼັງ, ນ້ອງຊາຍເພິ່ນມານອນເຝົ້າ. ນີ້ຄົວເພິ່ນນອນເຝົ້າຖ້າເຮືອນແລ້ວ ບໍ່ເຝົ້າບໍ່ໄດ້ພີ່ນ້ອງ ຢ້ານໂຈນຢ້ານຂະໂມຍເນາະ. ເຮົາມີເຫຼັກມີລາຫຍັງແນວນີ້ຫັ້ນນະ. ລືມຈ້ອງ ເອົາຈ້ອງກ່ອນ ວ່າບໍ່ໄດ້ ດຽວຝົນຕົກ. ດຽວຊິພາພີ່ນ້ອງເບິ່ງອັນຖະໜົນຫົນທາງເນາະ ວ່າມັນປຽກເປື້ອນສ່ຳໃດຍາມຝົນນີ້. ດຽວໄວ້ຄ້າງບັດຝົນຕົກ. ນີ້ຄວາມວ່າເປື້ອນ ກໍຕະ ເບິ່ງ ເປັນທາງແດງ ຝົນຕົກມາກະເປື້ອນ. ເບິ່ງປ່າຜັກກະແຍງພີ່ນ້ອງ. ປ່າຜັກກະແຍງຫຼາຍໆ ສ່ຳຊິເກັບກິນ. ພາພີ່ນ້ອງຍ່າງເບິ່ງບັນຍາກາດຍາມມື້ແລງເນາະ ຢູ່ເຂດຊົນນະບົດ. ໄປທາງໃດ? ເພິ່ນມາແຕ່ຈອບໄຮ່ຈອບນາເນາະ ຈັ່ງຊີ້ແຫຼະ ເຂດບ້ານນອກຄອກນາເຮົາ. ຄົນກາຍທາງນະກະເອີ້ນຖາມເອີ້ນທັກກັນເນາະ ບໍ່ຄືໃນເມືອງ. ໃນເມືອງນີ້ສ່ວນຫຼາຍນັ້ນບໍ່ຄ່ອຍຮູ້ຈັກໃຜເນາະ ຄືບໍ່ໄປຢູ່ກະມີແຕ່ຄົນມາສູ້ຊີວິດ ຖ້າເຂົ້າໃນເມືອງກະ ບ້ານນອກຄອກນາເຮົາກະຢູ່ຕາມບ້ານນອກໄປຊີ້ລະ. ຫຼັງນີ້ເພິ່ນກະເຮັດຂຶ້ນເນາະ ເພິ່ນເຮັດກ່ອນເຮົາ. ຈັກໜ້ອຍຍາມມື້ແລງກະຕົກອີກເດ້ນີ້. ອັນນີ້ບ່າວໂອຊິຍ່າງມາພັກ ມານອນພັກຢູ່ເຮືອນພີ່ນ້ອງເນາະ ເພາະເຮືອນເຈົ້າຂອງບໍ່ທັນແລ້ວ ຍ່າງຂຶ້ນມານອນພັກຢູ່ເຮືອນພີ່ນ້ອງ. ສ່ວນເຮືອນທາງຫຼັງພຸ້ນທີ່ວ່າກຳລັງເຮັດໃໝ່ນະ ໃຫ້ນ້ອງຊາຍເນາະ ນ້ອງຊາຍເພິ່ນນອນເຝົ້າ ນອນເຝົ້າເຄື່ອງຂອງເນາະ ຢ້ານມີໂຈນມີຂະໂມຍມາລັກ. ບ່າວໂອກັບລູກກັບເມຍກໍມານອນຖ້າຢູ່ເຮືອນຫຼັງນີ້ ສາມເຮືອນແລ້ວ. ບັນຍາກາດຄຶ້ມໆ ຍາມມື້ແລງພີ່ນ້ອງເອີຍ ເບິ່ງ ບໍ່ເຫຼືອໄດ້ມື້ແລງນີ້ ຕົກອີກເດ້ນີ້. ມື້ວານນີ້ແລ່ນມາຄອງນີ້ເນາະ ລົດຄາ ຈອດຄາໄວ້ນີ້ເລີຍ ມື້ເຊົ້າມາແລ້ວຈຶ່ງໄດ້ມາຂຸດຂຶ້ນ. ເຮັດຫຍັງທາງນີ້? ສະບາຍດີທຸກຄົນ. ແມ່ລູກອ່ອນ ສາວຍິງເພິ່ນອັນໄດ້ກົບທຸກຄົນ ເພິ່ນເອົາກົບມາໃຫ້ເນາະ. ໄດ້ຈັກໂລກົບ? ກົບຫາແຕ່ໄດ້ ເອົາມາໂລໜຶ່ງ. ມີແຕ່ໂຕໃຫຍ່ໆ ເບິດນະ. ໃສ່ເຂົ້າເບິ່ງກົບນະ. ນີ້ຢູ່ໃນໝໍ້. ດອີ່ຫຼີ ໂທລະສັບນະ ເຫັນບໍ່ກົບ. ໂອ້ຍ ປາດ ໂຕໃຫຍ່ແທ້. ໄປເຮັດແນວໃດຄືໄດ້ນີ້? ເຍືອງ. ໄປເຍືອງ? ແມ່ນ. ເພິ່ນລະໄປເຍືອງ ເຮົາລະມີແຕ່ນອນ. ເອົ້າ ຝົນຕົກແລ້ວກໍໄປແລ້ວ ມັນກໍໜັກ ມັນຂະເໝົາ. ຄຸບງ່າຍບໍ່? ມັນອີ່ມ ມັນກິນອີ່ມ ມັນກໍຄຸບງ່າຍ. ໜັກ ມັນຂະເໝົາ. ຄຸບງ່າຍ ຄຸບງ່າຍ ໂຕໄດ້ ໂຕບໍ່ໄດ້ ຄຸບງ່າຍ. ພາຄິນນ້ອຍກໍນອນ. ຕື່ນມາແລ້ວກໍນອນທຸກຄົນ ຕື່ນມາກິນນົມ. ສະບາຍດີພີ່ໆ FC ອ້າຍພາຄິນນ້ອຍ. ຫາລ້າງແຂ້ງລ້າງຂາກ່ອນ ເປື້ອນ ຍ່າງມາກິນນີ້. ເອົາເນາະພີ່ນ້ອງ ສຳລັບຄລິບນີ້ກະ ໂອ ຊິຂໍຈົບຄລິບໄວ້ສ່ຳນີ້ເດີ.